ສະບາຍດີພີ່ນ້ອງທຸກຄົນເນາະ. ຄລິບນີ້ລຸງແຊມກັບມາບ້ານແລ້ວ ບໍ່ໄດ້ໄປຊ້ຳດອກພີ່ນ້ອງເອີຍ ໄປຍາກໃຫ້ ເອົາເປັນມື້ໃໝ່ກ່ອນ ຫາມື້ໃໝ່ກ່ອນໄປ ມື້ແດດໆ ໃຫ້ເຂົາເຈົ້າງັດມັນຜ່ອນນອນຫຼາຍໆ ມີເຮືອໂດຍສານ ມີເຮືອຕ່າງມັນລົງມາ ມື້ລະຄັນສອງຄັນກ່ອນ ຄ່ອຍໄດ້ອັນໄປ. ນີ້ລຸງແຊມຈະໄປສວນ ໄປສວນຈະໄປໃສ່ກຸ້ງ ສວນກ່ອນ ບໍ່ໄດ້ໃສ່ກຸ້ງຫຼາຍມື້ແລ້ວ ໄປໃສ່ກຸ້ງເບິ່ງກ່ອນ. ນີ້ທາງໄປສວນເດ້ພີ່ນ້ອງ. ນີ້ ເຮົາແຊມມາແຕ່ພີ້ແລ້ວກະ ມາແຕ່ພີ້ ແຊມຈະໄປສວນ ຈະຂຶ້ນຫົນທາງໄປນີ້. ອັນນີ້ຈະແມ່ນຫ້ວຍເຂົາຕັນ ອັນນີ້ຫ້ວຍ ໂຕນີ້ຫ້ວຍລຸງແຊມໄປໃສ່ກຸ້ງ ແລ້ວໃສ່ເທິງພຸ້ນ ໃສ່ເໜືອພຸ້ນ. ເຮົາໄປເບິ່ງກັນຕໍ່. ພີ່ນ້ອງ ຕອນນີ້ລຸງແຊມກໍມາຮອດສວນແລ້ວ ມາສວນ ຮອດສວນນາແລງນະ ຊິໄປໃສ່ກຸ້ງ ຈະຖືກຄືເກົ່າບໍ່? ແລ້ວຈາກນີ້ໄປລຸງແຊມວ່າຊິໄປໃສ່ເບັດຕູນ ມີຕູນຢູ່ສວນນີ້ໂຕໜຶ່ງ ໃສ່ໄດ້ກໍບໍ່ຖືກ ໃສ່ໄດ້ກໍບໍ່ຖືກ. ມື້ນີ້ລຸງແຊມຊິໄປໃສ່ຕື່ມເບິ່ງ ໄປໃສ່ເບັດຕູນ. ເບັດຕູນກໍຫຼັງດຽວໜຶ່ງດອກເດ້ພີ່ນ້ອງ ບໍ່ໄດ້ຊື້ມາຫຼາຍຫຼັງ ຫຼັງດຽວ ເບັດເກົ່າ ເປັນເບັດຕູນ. ໄປໃສ່ລອງເບິ່ງ ຊິຖືກບໍ່? ໄປໃສ່ເບັດຕູນຢູ່ນີ້ ຕູນນະຢູ່ສວນນີ້ ໄປເບິ່ງກັນເບິ່ງ. ເຫັນແຕ່ວ່າມີຕູນແລ້ວໄປເບິ່ງພີ່ນ້ອງ ລຸງແຊມກໍບໍ່ເຄີຍໃສ່ຕູນຈັກເທື່ອດອກ ລອງເບິ່ງ ລອງໃສ່ເບັດຕູນເບິ່ງຖືກບໍ່? ມັນຢູ່ນີ້ດົນແລ້ວ ຜູ້ເຮົາມາໃສ່ກໍບໍ່ຖືກ. ລຸງແຊມວ່າມື້ນີ້ມາເຫັນມັນຍົນຫຼາຍ ຂວາຍຫຼາຍຫູ ແລ້ວອີເບັດຕູນຫຼັງນີ້ໄປໃສ່ເບິ່ງວ່າ ມີນີ້ຫຼັງດຽວ. ມື້ເຊົ້າມາຢາມອີກຸ້ງ ແລ້ວກໍຢາມເບັດຕູນພ້ອມ. ລຸງແຊມໃຫ້ເບິ່ງບ່ອນມັນຢູ່ ອັນນີ້ມັນຂຸດຂວາຍເກົ່າແລ້ວນີ້ພີ່ນ້ອງ ໂຕນີ້ນະ ຂຸດເກົ່າແລ້ວ ຂຸດອອກມານີ້ ຝົນຕົກຮຳແລ້ວ ບາງເທື່ອຂຸດໃໝ່ໆຢູ່ ເປັນບາງບ່ອນຢູ່. ນີ້ ໂອ້ ມັນບໍ່ຍົນແລ້ວນະພີ່ນ້ອງເອີຍ ມານີ້ກະບໍ່ຍົນອອກມາແລ້ວ. ນີ້ບ່ອນໜຶ່ງ ຫູມັນນະ ນີ້ບ່ອນໜຶ່ງ. ອັນນີ້ກໍຂວາຍໝົດອັນນີ້ນະພີ່ນ້ອງ ຂວາຍເບິດນີ້ ຂວາຍຕູນເບິດ ໂຕນີ້ນະ ນີ້ຂວາຍຂອງມັນໝົດນີ້ ຂວາຍຕູນໝົດ. ໄປໂກນໃສ່ນີ້ລອງເບິ່ງ ຖືກບໍ່? ກໍບໍ່ເຄີຍໃສ່ຈັກເທື່ອ ມັນບໍ່ຍົນຫຼາຍມື້ແລ້ວເວີຍ. ຕູນກໍໄດ້ ເອົາມາເບິ່ງ ລຸງແຊມຊິໂກນຫູນີ້ນີ້ ຫູນີ້ນີ້ ໃສ່ລອງເບິ່ງ. ໃສ່ເບັດຕູນ ມື້ເຊົ້າລະມາຢາມກັນ ຈະຖືກບໍ່? ໃສ່ບ່ອນນີ້ ໂກນນີ້ໃສ່. ເຫັນຫູແລ້ວພີ່ນ້ອງ ໂກນບຶດນີ້ກໍເຫັນຫູແລ້ວ. ຄັນຮູ້ໂກນເປັນກໍໄດ້ໂກນ ກໍໄດ້ກິນພ້ອມແລ້ວ ບໍ່ຫາວ່າແຕ່ໃສ່ເບັດດອກ. ລຸງແຊມໂກນບໍ່ເປັນ ຈັກແມ່ນໄດ້ຫູ ຈັກແມ່ນໄດ້ຫູດິກ ຈັກແມ່ນຫູບໍ່ດິກ ກໍບໍ່ຮູ້. ນີ້ນະຫູມັນນະ ຫູບັກໃຫຍ່ ເບິ່ງ ລຸງແຊມເອົາເບັດໃສ່ເບິ່ງ. ມື້ເຊົ້າກໍມາລຸ້ນກັນເບິ່ງ ຊິຖືກບໍ່? ມັນລັກຕູນໂຕນີ້ນະ ເຮົາມາໃສ່ໄດ້ກໍບໍ່ຖືກຈັກເທື່ອ. ແລ້ວມື້ນີ້ລຸງແຊມມາໃສ່ລອງເບິ່ງ ມັນດີ ມັນມາຍົນບໍ່? ເບິ່ງ ມື້ເຊົ້າເຮົາກໍມາລຸ້ນກັນເບິ່ງວ່າມັນຈະຖືກຫຼືບໍ່ຖືກ ວ່າເປັນມື້ແລກ ຄັ້ງແລກທີ່ວ່າໃສ່ເບັດຕູນ ເຫັນເຂົາໃສ່ແລ້ວກໍມາໃສ່ຊື່ໆ ບໍ່ເຄີຍໃສ່ຈັກເທື່ອ. ລອງເບິ່ງເນາະພີ່ນ້ອງເນາະ ລອງເບິ່ງກັນ ມັນຊິໝານບໍ່? ໃສ່ແລ້ວພີ່ນ້ອງ ເບິ່ງດູ ລຸງແຊມຖາມແດ່ ໃສ່ແບບນີ້ບໍ່ ໃສ່ເບັດຕູນ ເອົາແຍ່ເຂົ້າໄປໃນຊັ້ນນີ້ບໍ່? ຖາມ FC ຫຼາຍຜູ້ຫຼາຍຄົນເບິ່ງວ່າ ລຸງແຊມກໍບໍ່ເຄີຍຈັກເທື່ອ ວ່າຢາກໃສ່ກໍໃສ່ໄປຊື່ໆ ເຮັດແບບນີ້ບໍ່? ແຍ່ເຂົ້າໄປແລ້ວກໍຕອກຫຼັກດັນໄວ້. ມື້ນີ້ເປັນມື້ແລກ ມາຢາກໃສ່ມັນຊື່ໆ ວ່າມັນຢູ່ນີ້ດົນແລ້ວ ມັນຍົນກິນຕົ້ນມະຂາມມະເຂືອມ ຍົນກິນຮາກເບິດ. ໝາກຕົ້ນກະຕາຍ ມັນຢູ່ນີ້ດົນແລ້ວ ເປັນຫຼາຍປີແລ້ວ ຂີ້ໂຕໃຫຍ່ ມັນຊ້ຳຢາກໃສ່ເບິ່ງ ໄປໃສ່ຕາມແນວຄິດຕົວເອງຊື່ແຫຼະ ບໍ່ເຄີຍເຮັດຈັກເທື່ອ ວ່າຢາກໃສ່ກະໃສ່ມາຊື່ໆ ບໍ່ເຄີຍໃສ່. ໃສ່ຮຽບຮ້ອຍແລ້ວພີ່ນ້ອງ ໃສ່ແລ້ວລຸງແຊມຫົ້ມໄວ້ ຫົ້ມຫູໄວ້ໃຫ້ມັນດັນ ມັນຍົນມາມື້ແລງມື້ຄ່ຳ ລຸງແຊມໃສ່ຮຽບຮ້ອຍແລ້ວ ລອງເບິ່ງ ບໍ່ຖືກກະອີໄດ້ຊື້ມາໃສ່ຕື່ມມື້ອື່ນ ຕື່ມຈັກສອງຫຼັງ ມື້ນີ້ຫຼັງດຽວໜຶ່ງ ອີຊື້ມາໃສ່ສອງຫຼັງລອງເບິ່ງ. ຫຼັງດຽວມັນບໍ່ໝານ ອີຊື້ສັກສອງຫຼັງສາມຫຼັງມາໃສ່ມື້ອື່ນ ວ່າມັນຫຍັງຄືບໍ່ຖືກວ່າ ມັນຄືມາໃສ່ແລ້ວຄືບໍ່ຍົນເດ້ພີ່ນ້ອງ ມັນຍັງວ່າບໍ່ຍົນ ປະເບັດໄວ້ຊື່ໆ. ເອົາ ແລ້ວໆ ໃສ່ເກັບໄວ້ຕູນ ຈາກນີ້ລຸງແຊມກໍຊິໄປໃສ່ກຸ້ງຕໍ່ມື້ແລງ ຕອນນີ້ກໍ 4 ໂມງແລ້ວ ລຸງແຊມຈະໄປໃສ່ກຸ້ງ. ມາຮອດທ່ຽງແລ້ວພີ່ນ້ອງ ວັນນີ້ຈະ ຈາກນີ້ໄປຈະໄປໃສ່ກຸ້ງ ກຸ້ງກະເປັນຕາຍາມຢູ່ ມັນໄດ້ໃສ່ມື້ໃດມັນໄດ້ມື້ນັ້ນ ໄດ້ຊຸມື້ 5-6 ຂີດ 7 ຂີດຢູ່ບໍ່ເຖິງ ມື້ໃດນ້ອຍ ບາງມື້ກໍເກືອບໂລຢູ່. ຈະໄປໃສ່ກຸ້ງກ່ອນ ໃສ່ກຸ້ງອີກຕື່ມ ຄັນບໍ່ໃສ່ຕື່ມມື້ເຊົ້າ ສຳວ່າບໍ່ມີອັນນີ້ມາຢາມຕິດ ໃສ່ກຸ້ງ ອັນກຸ້ງເນາະ ເອົາໄວ້ພຸ້ນ. ນີ້ຕົວໃສ່ກຸ້ງ ເອົາເຫຍື່ອໃສ່ກ່ອນ ເອົາເຫຍື່ອປາດຸກນີ້ໃສ່ ຈັກລຸງແຊມໄດ້ໃສ່ອັນເບັດຕູນໄວ້ແລ້ວ ລຸງແຊມກໍລົງມາໃສ່ກຸ້ງ ໃສ່ກຸ້ງຫາງໄມ້ຫາງໃຕ້ມື້ນີ້ນະ ຫາງໃຕ້ ມັນນ້ຳທີ່ນ້ຳກວ້າງເດ້ ຈະບໍ່ແມ່ນຫວັງ ນ້ຳກວ້າງພີ່ນ້ອງ. ມາເບິ່ງນະ ເຂົາອີກກັນໂຮມອື່ນ ເບິ່ງນ້ຳໃສຈັກເທື່ອ ໜ້າຈະຮຶກດີຢູ່ພີ່ນ້ອງເອີຍ. ນີ້ເປັນ ບໍ່ແມ່ນຫວັງ ເປັນນ້ຳກວ້າງ ນ້ຳ ຕື້ນໆໄປໝົດ. ປານ້ອຍພີ່ນ້ອງເອີຍ ເຫັນບໍ່? ປານ້ອຍບໍ່? ນ້ຳຈະໃສ່ລ່ອງໄປໃຕ້ ໄປໃຕ້ ໄປຂຶ້ນມາເຂດນີ້ ນ້ຳຕື້ນກະຢ່າມັນ ອີກຊ່ວງຮຶກໝົດ ຕື້ນກະຮຶກ ຮຶກຢູ່. ໂອ້ ມື້ນັ້ນມາໃສ່ ມື້ນັ້ນບໍ່ໄດ້ມາໃສ່ຮອດພີ້ ໃສ່ໄຕ່ຂຶ້ນມາພີ່ນ້ອງ ກຸ້ງ ຮຶກຢູ່ ນ້ຳມັນແຫ້ງຫຼາຍ ແຫ້ງຫຼາຍວ່າມື້ນີ້ ນ້ຳແຫ້ງຫຼາຍ ແຫ້ງຫຼາຍກະຮຶກຈຸງນະ. ເອົາ ລຸງແຊມຊິໃສ່ກຸ້ງກ່ອນເນາະພີ່ນ້ອງເນາະ ພັກແປັບໜຶ່ງ ລຸງແຊມໃສ່ກຸ້ງແປັບດຽວ ໄດ້ແລ້ວແລ້ວ ນີ້ ກໍຈະໄຕ່ຂຶ້ນມາ ນີ້ໃສ່ສະຖານທີ່ໃໝ່ ບໍ່ເຄີຍມາໃສ່ຈັກເທື່ອ ນີ້ຂາວຈັນທານຂຶ້ນໄປເທິງພຸ້ນນະ. ແມ່ນບໍ່? ຂາວຈັນທານຂຶ້ນເທິງພຸ້ນ ເຫັນປ້ອມຂາວໆແມ່ນໝົດເລີຍນະ ແມ່ນລຸງແຊມໃສ່ກຸ້ງເບິດລະ ຂາວໆ ປ້ອມຂາວໆ ເພາະວ່າເຮັດປ້ອມໃສ່ໄວ້ມັນ ເຫ່ຍມັນ ເຫ່ຍມັນຫາຍໄປ ປານນັ້ນໃສ່ປານນີ້ກໍຍັງວ່າ ກໍຍັງບໍ່ເຫັນ ກໍຍັງຫາຍຄືເກົ່າ. ໃສ່ໄປ ໃສ່ຂຶ້ນໄປເທິງພຸ້ນ. ໂອ້ ເຫັນປາເຫຼື້ອມຢູ່ພີ່ນ້ອງເອີຍ ປາຕົວນ້ອຍ ບໍ່ຕົວໃຫຍ່. ຂຶ້ນທີ່ກໍແມ່ນໝົດ ຂາວໆ ມື້ນີ້ແມ່ນໝົດເດ້ພີ່ນ້ອງ. ນ້ຳກວ້າງແຕ່ທັງຕື້ນຢູ່ພີ້ນະ ຕົວນີ້ມັນຕື້ນ ກວ້າງລ້າໆຊື່ແຕ່ບໍ່ເລິກ.